ວວ່າສະຫະລັດໄດ້ໂຈມຕີສາມສະຖານທີ່ນິວເຄລຍຂອງອີຣານ. ປະທານາທິບໍດີ ໂດນັລ ທຣຳ ກ່າວວ່າ ກອງກຳລັງອາເມລິກາໄດ້ບຸກໂຈມຕີສະຖານທີ່ນິວເຄລຍສາມແຫ່ງຂອງອີຣານດ້ວຍການໂຈມຕີທີ່ສຳເລັດຜົນ. ປະທານາທິບໍດີສະຫະລັດ ທ່ານ ໂດນັລ ທຣຳ ກ່າວວ່າ ກອງທັບສະຫະລັດໄດ້ບຸກໂຈມຕີສາມສະຖານທີ່ນິວເຄລຍຂອງອີຣານດ້ວຍການໂຈມຕີທີ່ປະສົບຜົນສຳເລັດຫຼາຍ, ຕື່ມວ່າສະຖານທີ່ຟອດເວີດໃຫຍ່ລະຍຶກຂອງໂຄງການນິວເຄລຍຂອງອີຣານໄດ້ຖືກທຳລາຍໝົດໄປ. ຫຼັງຈາກການພິຈາລະນາຫຼາຍມື້, ການຕັດສິນໃຈຂອງທ່ານ ທຣຳ ທີ່ຈະເຂົ້າຮ່ວມການບຸກໂຈມຕີທາງທະຫານຂອງອິດສະຣາແອນຕໍ່ກຳລັງທະຫານຂອງອີຣານ ໄດ້ຮັບການສະແດງໃຫ້ເຫັນເຖິງການເພີ່ມທະວີການປະທະກັນທີ່ສຳຄັນ. ທ່ານ ທຣຳ ກ່າວໃນຖະແຫຼງການກ່ຽວກັບທູດໂຊຊຽວ ເຢກ ໂຍເມເງກ ວ່າ ຍົນທຸກລຳແມ່ນກັບບ້ານປອດໄພ ແລະ ຊົມເຊີຍນັກຮົບອາເມລິກາທີ່ຍິ່ງໃຫຍ່ຂອງພວກເຮົາ. ຕໍ່ມາທ່ານ ທຣຳ ໄດ້ກ່າວຄຳປາໄສທາງໂທລະພາບກ່ຽວກັບບັນຫາດັ່ງກ່າວຈາກທຳນຽບຂາວທີ່ແກ່ຍາວເວລາປະມານ 4 ນາທີ, ໂດຍກ່າວວ່າອີຣານຕ້ອງເຮັດໃຫ້ມີສັນຕິພາບໃນປັດຈຸບັນ, ເພາະວ່າຖ້າຫາກບໍ່ມີ, ການໂຈມຕີໃນອະນາຄົດຈະຮ້າຍແຮງກວ່າ ແລະ ງ່າຍກວ່າ. ທ່ານ ເຮລ ຢືນຢັນວ່າ ເມື່ອບໍ່ດົນມານີ້ ອາເມລິກາໄດ້ບຸກໂຈມຕີບັນດາສະຖານທີ່ນິວເຄລຍຂອງອີຣານຢູ່ຟອດວອດ, ນາທານ ແລະ ອິດຟາຮານ. ທຸກຄົນໄດ້ຍິນຊື່ເຫຼົ່ານັ້ນມາຫຼາຍປີແລ້ວ, ໃນຂະນະທີ່ພວກເຂົາປະຕິບັດການທຳລາຍທີ່ຮ້າຍກາດນີ້, ໃນຄືນນີ້ຂ້ອຍສາມາດລາຍງານໃຫ້ໂລກຮູ້ວ່າການໂຈມຕີແມ່ນຜົນສຳເລັດທາງທະຫານທີ່ໂດດເດັ່ນ, ທ່ານກ່າວຕໍ່ໄປວ່າ ສະຖານທີ່ເສີມສ້າງນິວເຄລຍຕົ້ນຕໍຂອງອີຣານໄດ້ຖືກທຳລາຍຢ່າງສິ້ນເຊີງ. ຜູ້ນຳສະຫະລັດຍັງໄດ້ເຕືອນວ່າ ສັນຕິພາບ ຫຼື ຄວາມໂສກເສົ້າ ຈະໂຈມຕີອີຣານຫຼາຍກວ່າທີ່ພວກເຮົາໄດ້ເຫັນໃນ 8 ມື້ທີ່ຜ່ານມາ. ຈົ່ງຈື່ໄວ້ວ່າມີຫຼາຍເປົ້າໝາຍຫຼາຍ, ຄືນນີ້ແມ່ນຄືນທີ່ຍາກທີ່ສຸດ ແລະ ອາດຈະເປັນການຕາຍທີ່ສຸດ. ແຕ່ຖ້າສັນຕິພາບບໍ່ມາໃນໄວນີ້, ພວກເຮົາຈະໂຈມຕີເປົ້າໝາຍອື່ນດ້ວຍຄວາມຊັດເຈນ, ຄວາມໄວ ແລະ ທັກສະ. ທ່ານ ທຣຳ ກ່າວວ່າ ອະດີດຜູ້ບັນຊາການທະຫານອີຣານ ທ່ານ ກາດຊິມ ໂຊເລມານີ ໄດ້ສັງຫານຫຼາຍພັນຄົນ. ຂ້ອຍໄດ້ຕັດສິນໃຈທີ່ຍາວນານວ່ານີ້ຈະບໍ່ເກີດຂຶ້ນ, ມັນຈະບໍ່ເກີດຂຶ້ນອີກ. ທ່ານຍັງໄດ້ສະແດງຄວາມຊົມເຊີຍຕໍ່ນາຍົກລັດຖະມົນຕີອິດສະຣາແອລ ທ່ານ ເບນຈາມິນ ເນທັນຍາຮູ ໂດຍກ່າວວ່າ ເຂົາເຈົ້າໄດ້ເຮັດວຽກເປັນທີມເພື່ອແກ້ໄຂໄພຂົ່ມຂູ່ອັນຮ້າຍແຮງນີ້ຕໍ່ອິດສະຣາແອລ. ເນທັນຍາຮູຊົມເຊີຍປະທານາທິບໍດີ ໂດນັລ ທຣຳ ກ່ຽວກັບການໂຈມຕີຕໍ່ອີຣານ, ເຊິ່ງທ່ານກ່າວວ່າຈະປ່ຽນແປງປະຫວັດສາດຂອງຕາເວັນອອກກາງ ແລະ ນອກເໜືອ. ໃນຂໍ້ຄວາມບັນທຶກທີ່ນຳອອກເຜີຍແຜ່ໃນຕອນເຊົ້າວັນທີ 22 ມິຖຸນານີ້, ທ່ານ ເນທັນຍາຮູ ກ່າວວ່າອາເມລິກາໄດ້ກະທຳໃນສິ່ງທີ່ບໍ່ມີປະເທດອື່ນໃນໂລກເຮັດໄດ້ ແລະ ທ່ານ ທຣຳ ກະທຳທີ່ຈະປະຕິເສດລະບອບທີ່ອັນຕະລາຍທີ່ສຸດໃນໂລກ. ອົງການຂ່າວ CBS ລາຍງານວ່າ ສະຫະລັດໄດ້ເຂົ້າຫາທາງການທູດອີຣານໃນວັນເສົາວານນີ້ ເພື່ອແຈ້ງໃຫ້ມັນຮູ້ວ່າການໂຈມຕີດັ່ງກ່າວເປັນສ່ວນໜຶ່ງຂອງແຜນການຂອງສະຫະລັດ. ທ່ານ ທຣຳ ກ່າວວ່າກອງກຳລັງສະຫະລັດໄດ້ບຸກໂຈມຕີສະຖານທີ່ນິວເຄລຍຂອງອີຣານສາມແຫ່ງຄື ນາທານ, ອິດຟາຮານ ແລະ ຟໍໂດ. ທ່ານກ່າວຕໍ່ຂ່າວ Fox News ວ່າ ເຮືອບິນຖິ້ມລະເບີດຫົກລຳໄດ້ຖືກຖິ້ມໃສ່ເມືອງຟໍໂດ, ໃນຂະນະທີ່ລູກສອນໄຟໂທມາຮອກ 30 ລູກຖືກຍິງໃສ່ບ່ອນນິວເຄລຍແຫ່ງອື່ນ. ເຈົ້າໜ້າທີ່ອາເມລິກາຄົນໜຶ່ງໄດ້ບອກກັບຣອຍເຕີໃນເງື່ອນໄຂທີ່ບໍ່ເປີດເຜີຍວ່າ ນັກວາງລະເບີດ B2 ຂອງສະຫະລັດໄດ້ມີສ່ວນຮ່ວມໃນການໂຈມຕີ. ທ່ານ ທຣຳ ປະກາດວ່າ ການບັນຈຸລະເບີດເຕັມທີ່ໄດ້ຖືກຖິ້ມລົງໃສ່ຖານທັບຟໍໂດ. ທ່ານກ່າວຕື່ມວ່າ ຟໍໂດຫາຍໄປ. ອີຣານຕ້ອງຕົກລົງທີ່ຈະຢຸດສົງຄາມນີ້. ໃນຕອນເຊົ້າວັນເສົາວານນີ້, ຣອຍເຕີໄດ້ລາຍງານການເຄື່ອນໄຫວຂອງເຮືອບິນຖິ້ມລະເບີດ B2 ທີ່ສາມາດບັນທຸກລະເບີດຂະໜາດໃຫຍ່ທີ່ພວກນັກຊ່ຽວຊານກ່າວວ່າຈຳເປັນເພື່ອໂຈມຕີເມືອງຟໍໂດທີ່ຝັງຢູ່ໃຕ້ພູ. ເຈົ້າໜ້າທີ່ອີຣານຄົນໜຶ່ງອ້າງຄຳເວົ້າຂອງອົງການຂ່າວທັດນິມໄດ້ຢືນຢັນວ່າ ສ່ວນໜຶ່ງຂອງເມືອງຟໍໂດໄດ້ຖືກໂຈມຕີດ້ວຍການໂຈມຕີທາງອາກາດທີ່ເປັນປໍລະປັກ. ວິທະຍຸກະຈາຍສຽງຂອງອິດສະຣາແອລໄດ້ອ້າງຄຳເວົ້າຂອງເຈົ້າໜ້າທີ່ອິດສະຣາແອລຄົນໜຶ່ງທີ່ກ່າວວ່າ ອິດສະຣາແອລໄດ້ປະສານງານຢ່າງເຕັມທີ່ກັບສະຫະລັດໃນການໂຈມຕີດັ່ງກ່າວ. ເຈົ້າໜ້າທີ່ທຳນຽບຂາວກ່າວວ່າ ທ່ານທຣຳໄດ້ໂອ້ລົມກັບນາຍົກລັດຖະມົນຕີອິດສະຣາແອນ ມຸຍເຊ ເບັນຈາມິນ ເນທັນຍາຮູ ຫຼັງຈາກການໂຈມຕີ. ການໂຈມຕີດັ່ງກ່າວມີຂຶ້ນໃນຂະນະທີ່ອິດສະຣາແອນ ແລະ ອີຣານໄດ້ປະທະກັນໃນການສູ້ລົບທາງອາກາດເປັນເວລາຫຼາຍກວ່າອາທິດ ທີ່ເຮັດໃຫ້ທັງສອງປະເທດເສຍຊີວິດ ແລະ ບາດເຈັບ. ອິດສະຣາແອນໄດ້ທຳການໂຈມຕີຕໍ່ອີຣານ ໂດຍກ່າວວ່າຕົນຕ້ອງການຈະລົບລ້າງໂອກາດຂອງເຕຫະຣານໃນການພັດທະນາອາວຸດນິວເຄລຍ. ອີຣານໄດ້ກ່າວວ່າໂຄງການນິວເຄລຍຂອງຕົນແມ່ນເພື່ອຈຸດປະສົງສັນຕິພາບເທົ່ານັ້ນ, ແຕ່ຄວາມພະຍາຍາມທາງການທູດຂອງຝ່າຍຕາເວັນຕົກເພື່ອຍຸຕິການປະທະກັນນັ້ນບໍ່ໄດ້ຮັບຜົນສຳເລັດ. ໃນມື້ທີ່ຜ່ານມາ, ພັກເດໂມແຄຣັດ ແລະ ບາງພັກຣີພັບບລິກັນໃນສະພາໄດ້ໂຕ້ຖຽງວ່າ ທຣຳຕ້ອງການການອະນຸຍາດຈາກສະພາກ່ອນທີ່ຈະສົ່ງທະຫານສະຫະລັດເຂົ້າໄປໃນຄວາມຂັດແຍ່ງກັບອີຣານ. ເຈົ້າໜ້າທີ່ທະຫານອິດສະຣາແອນກ່າວໃນຕອນເຊົ້າວັນເສົາວານນີ້ວ່າໄດ້ສຳເລັດການໂຈມຕີຄັ້ງໃໝ່ໃນພາກຕາເວັນຕົກສຽງໃຕ້ຂອງອີຣານ ໂດຍແນໃສ່ເປົ້າໝາຍທາງທະຫານຫຼາຍສິບແຫ່ງ. ອິດສະຣາແອນໄດ້ທຳການໂຈມຕີໃນວັນທີ 13 ມິຖຸນານີ້ ໂດຍກ່າວວ່າອີຣານກຳລັງພັດທະນາອາວຸດນິວເຄລຍ. ອິດສະຣາແອນເຊື່ອກັນຢ່າງກວ້າງຂວາງວ່າມີອາວຸດນິວເຄລຍ ຊຶ່ງອິດສະຣາແອນບໍ່ໄດ້ຢືນຢັນ ແລະ ປະຕິເສດ. ອົງການຂ່າວນົວລັດຂອງອີຣານໄດ້ລາຍງານວ່າມີຢ່າງໜ້ອຍ 430 ຄົນໄດ້ເສຍຊີວິດ ແລະ 3,500 ຄົນໄດ້ຮັບບາດເຈັບໃນອີຣານ ນັບຕັ້ງແຕ່ອິດສະຣາແອນໄດ້ທຳການໂຈມຕີ. ຢູ່ໃນອິດສະຣາແອນ, ພົນລະເຮືອນ 24 ຄົນໄດ້ຖືກຂ້າຕາຍຈາກການໂຈມຕີດ້ວຍລູກສອນໄຟຂອງອີຣານ, ອີງຕາມເຈົ້າໜ້າທີ່ທ້ອງຖິ່ນ. ໃນການປະທະກັນທີ່ຮ້າຍແຮງທີ່ສຸດລະຫວ່າງສອງປະເທດທີ່ມີມາເປັນເວລາດົນນານ, ຫ້ອງວ່າການນາຍົກລັດຖະມົນຕີອິດສະຣາແອນກ່າວວ່າລູກສອນໄຟຂອງອີຣານ 450 ກວ່າລູກຖືກຍິງໃສ່ອິດສະຣາແອນ. ເຈົ້າໜ້າທີ່ອິດສະຣາແອນກ່າວວ່າມີ 1,272 ຄົນໄດ້ຮັບບາດເຈັບນັບຕັ້ງແຕ່ການປະທະກັນເລີ່ມຂຶ້ນ, 14 ຄົນໃນນັ້ນສາຫັດ.